ສະບາຍດີທຸກຄົນ. ວິດີໂອນີ້ເຮົາຈະມາເວົ້າເຖິງ ເວົ້າພາສາອັງກິດແນວໃດໃຫ້ມັນມີສະເໜ່ເນາະ, ເວົ້າໃຫ້ມັນເປັນຕາຟັງຫຼາຍຂຶ້ນ. ພາສາອັງກິດຄືວ່າ how to make your English more interesting. How to make your English more interesting. ມາຟັງເບິ່ງ. ຄຳແລກເຮົາຈະປ່ຽນຈາກປົກກະຕິ ເຮົາຈະບອກຄຳງ່າຍໆນີ້ແຫຼະ I like ຈະວ່າ I like pop music. ມັນຟັງແລ້ວກໍທຳມະດາໄປ. ເຮົາຈະປ່ຽນເປັນ I'm a big fan of pop music. ໜ້າສົນໃຈ. ປະໂຫຍກທີສອງ ເຮົາສາມາດປ່ຽນເປັນ I'm really into pop music. I'm really into pop music. I'm really into pop music. ໜ້າສົນໃຈຂຶ້ນ. ຢ່າງທີສາມມາ I really like pop music. ໂອເຄເນາະ. ແລ້ວຄຳວ່າ I don't like, I don't like ເຮົາຈະປ່ຽນເປັນ ຕົວຢ່າງວ່າ I don't like the animated film. I don't like animated film. ເຮົາຈະມາປ່ຽນເປັນ I can't stand, I can't stand animated film. I'm not a big fan of animated film. I'm not really into animated film. Animated film. ຄຳ I don't like. ຄຳທີສາມ ເຮົາຈະປ່ຽນຈາກຄຳວ່າ ຄືປົກກະຕິຈະຕອບວ່າ yes ຄຳວ່າ yes yes ແລ້ວກໍໄດ້ ແຕ່ມັນຟັງຢາກໃຫ້ມີສະເໜ່ກວ່າເກົ່າ ເຮົາກໍຕອບໄດ້ວ່າ yes ເຮົາກໍປ່ຽນຄຳວ່າ yes ເປັນ yes definitely ເຈົ້າ yes definitely ຊີ້ນະ. ປ່ຽນຄຳວ່າ yes ເປັນ yes definitely ແລະ ເຈົ້າວ່າ ຄຳວ່າ not ຄຳວ່າ not ອາດຈະເປັນ not really, not really, not really. ປ່ຽນຄຳ ປ່ຽນຈາກ yes ເປັນ why not ຫຼືວ່າ definitely, yes definitely. ນັ້ນແຫຼະເນາະ. ຄຳທີສອງນະ ກໍແມ່ນ yes ເຮົາຈະມາປ່ຽນເປັນ yes definitely ຫຼືວ່າ why not, why not. ອັນທີສາມເນາະ ຄືວ່າເວລາເຮົາລົມກັນນະ ເຮົາລົມກັນເປັນສົນທະນາ ເວລາເຮົາສົນທະນາກັນ ເຮົາຈະພະຍາຍາມໃຊ້ຄຳນີ້. ຕົວຢ່າງ ມີຄົນອື່ນເວົ້າມາປຸບ ເຮົາກໍສະແດງຄຳເຫັນຕໍ່ເຂົາວ່າ that's interesting, that's interesting, that's interesting, that's interesting ຫຼືວ່າ cool, cool ມັນເຈັງມາກ ມັນເຈັງເລີຍ ເຈັງສຸດໆເລີຍ cool. ຕົວຢ່າງ ມີຄົນອື່ນເວົ້າມາຫຍັງຕຶກ ເຮົາສະແດງວ່າ ໂອ້ ເຈັງ ເຈັງ ຕອບເປັນພາສາອັງກິດວ່າ cool ເຈັງ ຫຼືວ່າ really ຕົວຢ່າງ ມີຄົນເວົ້າຫຍັງອອກມາ ແລ້ວເຮົາຈະຖາມກັບຄືນ really, really, really. ຖ້າວ່າເຮົາປະຕິເສດ no way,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  me too ສະແດງວ່າ me too. ຕົວຢ່າງວ່າ ອັນທີສີ່ນະ ຕົວຢ່າງ ເວລາທີ່ເຮົາລົມກັນນະ ເຮົາລົມກັນແລ້ວກະເຮົາຍັງຄິດຫຍັງບໍ່ອອກຢູ່ ແລະ ເຮົາຢາກຂໍເວລາຄິດ ເຮົາກໍຈະວ່າ let me think, let me see ຫຼືວ່າ let me think, let me see. ເຮົາຢາກສະແດງຄຳເຫັນໃນບັນຫາໃດໜຶ່ງ ເຮົາກໍຈະຂຶ້ນຕົ້ນດ້ວຍຄຳວ່າ in my opinion, in my opinion ຕາຕາ ບລາບລາບລາ in my opinion ບລາບລາບລາ in my view, in my view, in my view. ສົມມຸດວ່າເວລາເຮົາລົມກັນແລ້ວເຮົາຟັງບໍ່ເຂົ້າໃຈ ແລະ ເຮົາຢາກຖາມເຂົາຄືນ ເຮົາຈະຖາມວ່າ sorry, sorry, sorry ຫຼືວ່າ could you repeat that please? Sorry, could you repeat that please?